ເມືອງທຸລະຄົມໄດ້ມອບໂອນບາງວຽກງານ ແລະ ສັບຊ້ອນພະນັກງານພາຍໃນເມືອງ. ໃນວັນທີ 17 ກຸມພາ 2017 ຜ່ານມາ, ຢູ່ທີ່ສະໂມສອນເມືອງທຸລະຄົມ ແຂວງວຽງຈັນ ໄດ້ຈັດພິທີມອບໂອນອົງການກາແດງເມືອງທຸລະຄົມ ໄປຂຶ້ນກັບຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງທຸລະຄົມ ແລະ ຫ້ອງການສົ່ງເສີມຄວາມກ້າວໜ້າຂອງແມ່ຍິງ, ວຽກແມ່ ແລະ ເດັກເມືອງທຸລະຄົມ ໄປຂຶ້ນກັບຫ້ອງການສະຫະພັນແມ່ຍິງເມືອງທຸລະຄົມ ໂດຍການເປັນປະທານຂອງທ່ານນາງ ວົງເດືອນ ວັດຕະໂສ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງທຸລະຄົມ, ມີບັນດາຄະນະປະຈຳ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ອົງການ, ກົມກອງ, ຕະຫຼອດຮອດພະນັກງານທີ່ຖືກສັບຊ້ອນເຂົ້າຮ່ວມ. ທ່ານ ກີຄຳ ວົງໄຊ ກຳມະການພັກເມືອງ, ຫົວໜ້າຄະນະຈັດຕັ້ງເມືອງທຸລະຄົມ ໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າແຂວງແຂວງວຽງຈັນ ເລກທີ 85/ວຈ ລົງວັນທີ 2 ກຸມພາ 2017 ວ່າດ້ວຍການມອບໂອນອົງການກາແດງເມືອງທຸລະຄົມ ໄປຂຶ້ນກັບຫ້ອງການແຮງງານ, ສະຫວັດດີການ ແລະ ສັງຄົມເມືອງ ແລະ ຫ້ອງການສົ່ງເສີມຄວາມກ້າວໜ້າແມ່ຍິງ, ວຽກແມ່ ແລະ ເດັກ ໄປຂຶ້ນກັບຫ້ອງການສະຫະພັນແມ່ຍິງເມືອງທຸລະຄົມ. ການສັບຊ້ອນບາງວຽກງານ ແລະ ພະນັກງານຢູ່ພາຍໃນເມືອງຄັ້ງນີ້ ກໍເພື່ອໃຫ້ແທດເໝາະ ແລະ ຖືກຕ້ອງກັບບັນດາໜ້າວຽກທີ່ມີຄວາມຈຳເປັນ. ໃນນັ້ນ, ອົງການກາແດງປະກອບມີພະນັກງານສາມທ່ານ ແລະ ຫ້ອງການສົ່ງເສີມຄວາມກ້າວໜ້າແມ່ຍິງມີພະນັກງານຈຳນວນຫົກທ່ານ. ໃຫ້ກຽດເຊັນບົດບັນທຶກມອບໂອນ ແລະ ສັບຊ້ອນວຽກງານກາແດງເມືອງທຸລະຄົມ ໄປຂຶ້ນກັບຫ້ອງການແຮງງານ, ສະຫວັດດີການ ແລະ ສັງຄົມເມືອງ ແລະ ຫ້ອງການສົ່ງເສີມຄວາມກ້າວໜ້າຂອງແມ່ຍິງ, ວຽກແມ່ ແລະ ເດັກເມືອງທຸລະຄົມ ໄປຂຶ້ນກັບຫ້ອງການສະຫະພັນແມ່ຍິງເມືອງ ໂດຍແມ່ນທ່ານ ຕິ່ງ ອຸດສາ ຮອງຫົວໜ້າຫ້ອງວ່າການປົກຄອງເມືອງທຸລະຄົມ ໂດຍຊ້ອງໜ້າບັນດາຄະນະປະຈຳ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ອົງການ, ກົມກອງ ແລະ ພະນັກງານທີ່ໄດ້ຮັບການສັບຊ້ອນເຂົ້າຮ່ວມເປັນສັກຂີພິຍານ. ໃນຕອນທ້າຍ, ທ່ານນາງ ວົງເດືອນ ວັດຕະໂສ ຮອງເຈົ້າເມືອງເມືອງທຸລະຄົມ ຍັງໄດ້ໃຫ້ກຽດໂອ້ລົມ ແລະ ຊີ້ທິດເຍືອງທາງ. ກ່ອນອື່ນ, ທ່ານໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ສອງຫ້ອງການຍາດມາໄດ້ໃນໄລຍະຜ່ານມາ. ພ້ອມນີ້, ທ່ານຍັງໄດ້ຮຽກຮ້ອງໃຫ້ບັນດາຄະນະພັກ, ອົງການຈັດຕັ້ງທີ່ກ່ຽວຂ້ອງ ຕະຫຼອດຮອດພະນັກງານທີ່ຖືກສັບຊ້ອນ ຈົ່ງພ້ອມກັນສືບຕໍ່ປະຕິບັດໜ້າທີ່ທີ່ຕົນຮັບຜິດຊອບ ຕາມການມອບໝາຍຂອງຂັ້ນເທິງໃຫ້ມີຜົນສຳເລັດ. ເປັນອັນນ່າ ເມືອງທີ່ປະກາດອັນນີ້ ແລ້ວແມ່ນເພິ່ນໄດ້ເຮັດ ໄດ້ຈັດຕັ້ງປະຕິບັດ